ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 8 ເດືອນມີນາ ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ກໍແມ່ນຍັງເຢັນຢູ່, ແຕ່ວ່າອຸ່ນຂຶ້ນແດ່, ແຕ່ວ່າກໍຍັງເຢັນຢູ່, ແຕ່ວ່າກໍຟ້າແຈ້ງຈ່າງປ່າງເລີຍ ຢູ່ທາງແຖວນອດຄາໂຣໄລນາ ສະຫະລັດອາເມລິກາ. ຢູ່ທາງພີ່ນ້ອງເຮົາເດ ເປັນແນວໃດ? ອາກາດເປັນແນວໃດ? ຍັງໜາວຢູ່ບໍ່ ຫຼືວ່າຮ້ອນ ຫຼືວ່າຝົນຕົກບໍ່ ຫຼືແນວໃດ? ກໍຢ່າລືມສົ່ງຂ່າວໆເດີ. ແລະກໍຂອບໃຈທີ່ພີ່ນ້ອງສົ່ງຂ່າວໆມາ, ໂດຍສະເພາະກໍແມ່ນຢູ່ທາງລາວເຮົາ, ເພິ່ນບອກວ່າຢູ່ທາງບ້ານເມືອງໃດ ແຂວງໃດ, ເຮັດໃຫ້ຂ້າພະເຈົ້າບາງບ່ອນກໍບໍ່ເຄີຍໄປ, ແຕ່ວ່າກໍປາກົດວ່າຄືໄດ້ຢູ່ນຳພີ່ນ້ອງ. ຂອບອົກຂອບໃຈຫຼາຍໆເນາະ. ແລະຂອບຄຸນສັນເສີນພະເຈົ້າອີກ, ໃນມື້ເຊົ້ານີ້ກໍມີໂອກາດໄດ້ລົມກັບຫຼານສາວເນາະ. ຕາມປົກກະຕິເພິ່ນກໍໄດ້ຕິດຕໍ່ພົວພັນມາກ່ອນທີ່ຈະໄດ້ອອກລາຍການ, ປະມານສອງສາມມື້ບໍ່ເຫັນເພິ່ນເນາະ, ແລ້ວກໍມີໂອກາດໄດ້ຕິດຕໍ່ພົວພັນ ໄດ້ລົມກັນກັບຫຼານສາວທາງແຖວທາງໃຕ້ເຮົາ. ຂອບຄຸນສັນເສີນພະເຈົ້າ, ດີໃຈຫຼາຍທີ່ໄດ້ຮູ້ຂ່າວໆນຳພີ່ນ້ອງ. ອີກຢ່າງໜຶ່ງ ຂ້າພະເຈົ້າເອງກໍຢາກຖືໂອກາດນີ້ຖາມສະບາຍດີພີ່ນ້ອງຢູ່ທາງແຖວດົງນາຂາມບໍ ເຊໂປນ ເມືອງພີນ ແລະ ພີ່ນ້ອງທາງຄຣິສຕະຈັກໜອງໂກງ, ເພາະວ່າທາງຄຣິສຕະຈັກໜອງໂກງເພິ່ນຈະໄດ້ຊ່ວຍເຫຼືອຄອບຄົວຂອງຂ້າພະເຈົ້າ, ຊຶ່ງພາຍໃນອາທິດນີ້ ພວກເພິ່ນຈະໄດ້ຊ່ວຍເຫຼືອເລື່ອງຈັດງານຂອບຄຸນພະເຈົ້າ ລະນຶກເຖິງພໍ່ແມ່ ແລະ ກະພີ່ນ້ອງທີ່ໄດ້ຈາກໄປ. ອັນນີ້ຖືວ່າເປັນພະພອນທີ່ພີ່ນ້ອງໄດ້ເອົາໃຈໃສ່ໃຫ້ກຳລັງໃຈ. ຂ້າພະເຈົ້າຢູ່ທາງໄກບໍ່ສາມາດໄປຮ່ວມໄດ້, ກໍມີການຊ່ວຍເຫຼືອໜູນໃຈເຊິ່ງກັນແລະກັນໄປ, ແລະກະໃນຕອນສຸດທ້າຍກໍຈະໄດ້ຝາກການລະບາຍໃຈທາງສຽງເພງເນາະ, ກ່ຽວກັບເລື່ອງຄິດຮອດພໍ່ແມ່ທີ່ເພິ່ນໄດ້ລ່ວງລັບຈາກພວກເຮົາໄປແລ້ວ. ອີກຢ່າງໜຶ່ງກະຂໍຖາມສະບາຍດີພີ່ນ້ອງທາງແຖວເມືອງພີນ, ຄືມີທ່ານ ຄຳເປັນ ຄຸນວິເສດເນາະ, ເພິ່ນສົ່ງຂ່າວມາຫາ, ມີພີ່ນ້ອງເຮົາທີ່ໄດ້ປະສົບກັບບັນຫາໄຟໄໝ້ເຮືອນ ແລະ ບໍ່ຮູ້ຈັກວ່າເຫດການເກີດຂຶ້ນແນວໃດ, ເຖິງວ່າຈະເກີດຂຶ້ນແນວໃດກໍຕາມ, ຂໍໃຫ້ພີ່ນ້ອງຈົ່ງໃຫ້ຄວາມອົບອຸ່ນດູແລ, ໃຫ້ກຳລັງໃຈເຊິ່ງກັນແລະກັນ. ຊີວິດທີ່ຍັງມີຢູ່ນີ້ ພະເຈົ້າຍັງມີໂຄງການສຳລັບພວກເຮົາຢູ່. ຈັ່ງຊັ້ນເຊື່ອໝັ້ນທີ່ສຸດວ່າພະເຈົ້າຈະໄດ້ທະວີຄູນໃຫ້ກັບພີ່ນ້ອງພວກເຮົາ ໃຫ້ເພີ່ມເຕີມຂຶ້ນຕໍ່ໄປອີກ, ໃຫ້ມີຄວາມອົດທົນ ແລະ ຕັ້ງໝັ້ນຢູ່ກັບອົງພະຜູ້ເປັນເຈົ້າ. ເອເມນເນາະ. ໂອເຄ, ຂໍຖາມສະບາຍດີພີ່ນ້ອງລູກຫຼານທີ່ມີໂອກາດໄດ້ເຂົ້າຮ່ວມໃນເວລານີ້, ກໍມີຫຼານໄທແດ່ ຢູ່ທາງສະຫວັນນະເຂດ, ແມ່ຕູ້ປັດທຸມມາ. ໂອ້ ເພິ່ນກໍເຂົ້າທັນໄດ໋ມື້ນີ້, ຂອບຄຸນສັນເສີນພະເຈົ້າ. ຂ້າພະເຈົ້າວ່າຈະໄດ້ເອົາເພິ່ນມາອອກນຳ, ເພິ່ນວ່າ ບໍ່ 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 ເພິ່ນວ່າ. ໂອເຄ, ເພິ່ນເປັນຜູ້ລະອາຍ, ແຕ່ບາງຄັ້ງບາງຄາວຈະໄດ້ເອົາເພິ່ນມາອອກນຳເນາະ. ລາຍການພີ່ນ້ອງໄດ້ເຫັນ, ລູກຫຼານໄດ້ເຫັນ. ສະບາຍດີຕິ່ງ ຢູ່ທາງແຖວດົງພຸງ ແລ້ວກະທາງແຖວຖ້ຳພວງເຮົາເນາະ. ໄພວັນ ຂອບຄຸນສັນເສີນພະເຈົ້າ. ໂອເຄ, ມື້ນີ້ຂ້າພະເຈົ້າເອງກໍຈະໄດ້ນຳເອົາຂໍ້ຄວາມພະຄຳພີມາໜູນໃຈພີ່ນ້ອງພວກເຮົາວ່າ ຄຣິສຕຽນຄວນປະຕິບັດຢ່າງໃດຕໍ່ອຳນາດການປົກຄອງ. ຊຶ່ງຢູ່ໃນອາທິດແລ້ວນີ້ ຂ້າພະເຈົ້າກໍໄດ້ອະທິບາຍໃຫ້ພີ່ນ້ອງຟັງວ່າ ໃນຖານະທີ່ເຮົາເປັນຄຣິສຕຽນນີ້ ກ່ອນເຮົາຈະໄດ້ຕັດສິນໃຈວ່າເຂົ້າຂ້າງໃດ ອອກຂ້າງໃດ ຫຍັງຕ່າງໆ, ເຮົາເປັນຄຣິສຕຽນນີ້ ຈະຕ້ອງເປັນຄົນທີ່ຢູ່ທາງກາງສາກ່ອນ ເພື່ອຊັ່ງຊາວ່າອັນໃດຖືກອັນໃດຜິດ. ບໍ່ແມ່ນວ່າຈະໄດ້ຟັງແຕ່ຝ່າຍດຽວບໍ ທາງຂ້າງດຽວຫຍັງຕ່າງໆ. ແຕ່ແນວໃດກໍຕາມ ເຖິງວ່າເຮົາຈະອະທິບາຍຄັກປານໃດກໍຢ່າເນາະ, ແຕ່ມີບາງຄົນນະກະຍັງຊູຊີເນາະ ວ່າຈັ່ງຊັ້ນຊະ. ເຮົາຕ້ອງເຂົ້າໃຈວ່າເຮົາບໍ່ສາມາດທີ່ຈະເຮັດໃຫ້ພໍໃຈໝົດທຸກໆຄົນໄດ້, ແຕ່ວ່າຂ້າພະເຈົ້າກໍພະຍາຍາມທີ່ສຸດ ອະທິບາຍໃຫ້ພີ່ນ້ອງຟັງ. ບໍ່ໄດ້ໝາຍຄວາມວ່າເຮົາຈະບໍ່ຕັດສິນໃຈ, ເຮົາຈະຕັດສິນໃຈ, ແຕ່ເຮົາຈະຕ້ອງໝັ້ນໃຈວ່າອັນນັ້ນແມ່ນຖືກຕ້ອງແທ້ບໍ່ ຫຼືແນວໃດ. ຕ້ອງເຂົ້າໃຈ, ບາງຄັ້ງບາງຄາວໃນເມື່ອເຮົາເຫັນຄົນເຮັດຜິດແລ້ວ ເຮົາກໍມັກຈະໄປຕີລາຄາ ແລະກະໃສ່ໂທດເຂົາຢ່າງຮຸນແຮງໂລດ ໂດຍບໍ່ສຶກສາຕົ້ນປາຍສາເຫດວ່າມັນເກີດຂຶ້ນແນວໃດຢ່າງໃດ. ກ່ຽວກັບເລື່ອງປະເທດຊາດບ້ານເມືອງກໍເຊັ່ນກັນ, ເຮົາສົມຄວນທີ່ຈະຕ້ອງພິຈາລະນາໃຫ້ຄົບຖ້ວນ, ບໍ່ແມ່ນວ່າຈະໄປຟັງແຕ່ການວິຈານຂອງພວກຝ່າຍໃດຝ່າຍໜຶ່ງທີ່ໂຄສະນາຊວນເຊື່ອ. ເພາະວ່າສ່ວນຫຼາຍຄົນເຮົານີ້ ຂ້າພະເຈົ້າຢາກໜູນໃຈພີ່ນ້ອງ, ເພາະວ່າຂ້າພະເຈົ້າແຕ່ກີ້ກໍຕົກ ຢູ່ໃນການຖືກລ້າງສະໝອງຍ້ອນພວກນັກຂ່າວ ເພາະວ່າພວກນັກຂ່າວນີ້ມັນ ເຂົາເຈົ້າເຂົ້າຂ້າງດຽວ ເຂົາເຈົ້າເອົາແນວເກົ່າອັນນັ້ນມາເວົ້າ ແລ້ວກໍເຂົ້າຂ້າງດຽວ ມາລ້າງສະໝອງພວກທີ່ຕິດຕາມເຂົາ. ຖ້າຫາກວ່າເຮົາຊັ່ງຊາ ເຮົາສາມາດເບິ່ງທາງອື່ນ ເອົາຂ່າວທາງອື່ນມາພິຈາລະນາຊັ່ງຊາ ແລ້ວເຮົາຈະຮູ້ຈັກວ່າ ໂອ້ ອັນໃດຜິດ ອັນໃດຖືກ. ຈັ່ງຊັ້ນ ໃນຖານະທີ່ເປັນລູກຂອງພະເຈົ້າ ເຮົາຄວນຄິດຕຶກຕອງໃຫ້ຄັກແນ່ເນາະ. ແລະ ກ່ຽວກັບເລື່ອງພວກນັກຂ່າວທີ່ມັກເອົາເລື່ອງໂຄສະນາເຂົ້າຂ້າງດຽວທີ່ມາ ຂ້າພະເຈົ້າຫຼີກເລີຍເດ້ນີ້. ຂ້າພະເຈົ້າບໍ່ສົນໃຈ ເພາະວ່າພວກນີ້ແທນທີ່ຈະເອົາຂ່າວມາ ແລ້ວເຂົາເອົາຄວາມວິຈານຂອງເຂົາມາເວົ້າຫຼາຍກ່ອນ ຍົວະໃຫ້ຄົນເຂົ້າຂ້າງເຂົາ. ອັນນັ້ນມັນບໍ່ແມ່ນນັກຂ່າວແທ້ແລ້ວ. ຈັ່ງຊັ້ນເຮົາຕ້ອງລະວັງເດ້. ຖ້າວ່າພີ່ນ້ອງບໍ່ລະວັງນີ້ ເຮົາຈະກາຍເປັນຄົນທີ່ໂງ່ງ່າວໄປນຳເຂົາເລີຍ. ພວກນີ້ຂ້າພະເຈົ້າເວົ້າຜ່ານມາແລ້ວນະ ກໍຄືພວກ CNN ບໍ MSNBC ພວກ NBC CBS ABC PBS ຫຍັງຕ່າງໆ ເປັນຕົ້ນເຫຼົ່ານີ້. ຈັ່ງຊັ້ນເຮົາຕ້ອງລະວັງ ເຮົາຕ້ອງເອົາພວກອື່ນອີກ ເຮົາຟັງພວກນີ້ແລ້ວ ເຮົາມາຟັງພວກນີ້ອີກ ມາຊັ່ງຊາເບິ່ງ ແລ້ວກໍເບິ່ງສະພາບຕົວຈິງທີ່ເກີດຂຶ້ນເນາະ ຟັງຫຼາຍໆບ່ອນ ຫຼາຍໆທີ່. ຖ້າບໍ່ຈັ່ງຊັ້ນ ພີ່ນ້ອງ ເຮົາຊິມີບັນຫາເດ້ໃນການຕັດສິນໃຈ. ໂອເຄ ຈັ່ງຊັ້ນໃນໂອກາດຕໍ່ໄປ ບັດຂ້າພະເຈົ້າຊິນຳພາພີ່ນ້ອງ ພວກເຮົາໄປສູ່ຢູ່ໃນຂໍ້ພະຄຳພີເນາະ. ໃນຂໍ້ພະຄຳພີທີ່ຂ້າພະເຈົ້າຈະແນະນຳມານັ້ນກໍຄື ເຖິງແມ່ນວ່າເຮົາເອງອາດຈະຄິດວ່າ ເອີຍ ແມ່ນລະ ຖືກໃຈເຮົາແລ້ວນີ້ ແລ້ວກໍເລີຍໄປໂຈມຕີຜູ້ອື່ນ. ຢ່າສູ່ຟ້າວໂຈມຕີຜູ້ອື່ນ ເພາະວ່າບາງຄັ້ງຫັ້ນນະ ແນວຄິດຂອງເຮົາ ການຕັດສິນຂອງເຮົາອາດຈະແມ່ນຕັດສິນໄປເສັ້ນທາງຜິດກໍເປັນໄດ້. ເວົ້າງ່າຍໆ ເພິ່ນບອກວ່າ ກ່ອນເຈົ້າຈະຕັດສິນເວົ້າເຖິງຄວາມບາບ ການຜູ້ອື່ນກະທຳຜິດນັ້ນ ຈົ່ງພິຈາລະນາໃນຄວາມອ່ອນແອຂອງຕົນເອງເໝືອນກັນ ເພື່ອທ່ານຈະບໍ່ໄດ້ລົງໂທດເຂົາຢ່າງຮຸນແຮງ. ເພາະວ່າຜູ້ທີ່ຮູ້ສາລະພັດທຸກສິ່ງ ທີ່ສາມາດຕັດສິນໄດ້ຢ່າງຖືກຕ້ອງນັ້ນ ກໍມີແຕ່ພະເຈົ້າອົງດຽວ. ສຳລັບພວກເຮົາມະນຸດນີ້ ເຮົາອາໄສຫຼັກຖານແນວອື່ນ ທາງພາຍນອກ ວ່າມາຊັ່ງຊາກັນຢ່າງໃດ. ຈັ່ງຊັ້ນ ກ່ອນຈະຕັດສິນຜູ້ໃດ ຫຼື ກ່ອນຈະຕັດສິນອັນໃດ ຫຼື ກ່ອນຈະຕັດສິນປະເທດຊາດອັນໃດ ຫຼື ຜູ້ນຳຜູ້ໃດ ເຮົາຈະຕ້ອງໄດ້ພິນິດພິຈາລະນາຄັກແນ່ສາກ່ອນ ໃຫ້ຮູ້ເຫດຮູ້ຜົນ. ຈັ່ງຊັ້ນ ພະຄຳພີ ຂໍໂທດນຳ ພະຄຳພີຕອນນີ້ ເພິ່ນຈຶ່ງເຕືອນເຮົາ ມີເສັ້ນທາງໜຶ່ງ ເພິ່ນວ່າ ທີ່ປາກົດວ່າຖືກຕ້ອງສຳລັບມະນຸດ ແຕ່ວ່າບັ້ນປາຍຂອງມັນກໍຄືເສັ້ນທາງແຫ່ງຄວາມຕາຍ. ນີ້ກໍພົວພັນກ່ຽວກັບທາງດ້ານຄວາມເຊື່ອຄືກັນເດ້. ໃນຄວາມເຊື່ອຂອງເຮົານີ້ ເຊັ່ນວ່າ ຄືເຮົາເຊື່ອໃນເມື່ອກ່ອນເນາະ ເຊື່ອແທ້ ເຊື່ອວ່າ ເຊື່ອຢ່າງຕາຍໃຈ ວ່າພໍ່ແມ່ພາເຮັດມາຫຍັງຕ່າງໆ ອັນນີ້ແຫຼະແມ່ນຄັກແລ້ວ ແມ່ນສຸດຂີດແລ້ວ. ແຕ່ວ່າເພິ່ນວ່າ ຕ້ອງລະວັງໃດ ຕ້ອງພິຈາລະນາ ຕ້ອງສຶກສາເບິ່ງ ວ່າເສັ້ນທາງນັ້ນຈະພາເຮົາໄປເຖິງຈຸດໝາຍປາຍທາງທີ່ເຮົາຢາກໄປບໍ່ ຫຼື ບໍ່. ເພາະວ່າເພິ່ນບອກວ່າ ມັນມີເສັ້ນທາງໜຶ່ງທີ່ປາກົດວ່າຖືກສຳລັບມະນຸດເດ້ນີ້ ເພິ່ນວ່າ ມະນຸດຄິດວ່າຄັກແລ້ວນີ້ ແຕ່ບັ້ນປາຍຂອງມັນນຳໄປສູ່ຄວາມຈິບຫາຍ ເພິ່ນວ່າ ນຳໄປສູ່ຄວາມຕາຍ. ຈັ່ງຊັ້ນຕ້ອງພິຈາລະນາເດີພີ່ນ້ອງເດີ ຕ້ອງພິສູດໃຫ້ຄັກແນ່. ຂ້າພະເຈົ້າໃນເມື່ອກ່ອນກໍປະຕິເສດຄຳສອນຂອງພະເຈົ້າ ຂັບໄລ່ພີ່ນ້ອງຄຣິສຕຽນໜີ. ແຕ່ຫຼັງຈາກທີ່ໄດ້ເປັນອົບພະຍົບ ບໍ່ມີທີ່ເພິ່ງພາອາໄສແລ້ວ ກໍເລີຍພິຈາລະນາວ່າ ເປັນຫຍັງເຮົາຈຶ່ງຊັງແທ້ພະເຈົ້າອົງນີ້? ເປັນຫຍັງເຮົາຈຶ່ງຊັງພວກຄຣິສຕຽນ ທັງໆທີ່ເຮົາບໍ່ຮູ້ຈັກວ່າເຂົາເຊື່ອແນວໃດ ທັງໆທີ່ບໍ່ຮູ້ຈັກວ່າພະເຈົ້ານີ້ແມ່ນໃຜກັນແທ້? ຂ້າພະເຈົ້າເລີຍຕັດສິນໃຈ ຢາກສຶກສາ ແລະ ມາຊັ່ງຊາໃຫ້ກັບຄວາມເຊື່ອທີ່ເຄີຍມີມາຕັ້ງແຕ່ກີ້. ຜົນສຸດທ້າຍກໍໄດ້ເຂົ້າໃຈ ໂອ້ ຂອບຄຸນສັນເສີນພະເຈົ້າທີ່ໄດ້ ເວົ້າງ່າຍໆ ຕັດສິນໃຈໃນມື້ນັ້ນ ສົນໃຈເລື່ອງຂອງພະເຈົ້າ ທັງໆທີ່ບໍ່ແມ່ນສົນໃຈວ່າຢາກເຊື່ອ ແຕ່ຜົນສຸດທ້າຍກໍໄດ້ເຊື່ອ. ເປັນຫຍັງ? ເພາະວ່າຮູ້ຄວາມຈິງ. ອັນນີ້ແມ່ນສຳຄັນເດີພີ່ນ້ອງເດີ. ຈັ່ງຊັ້ນຢ່າສູ່ໄປຕາຍໃຈກັບຄວາມຮູ້ ຄວາມຫຼັກ ຄວາມສະຫຼາດຂອງຕົນເອງ ແຕ່ໃຫ້ພິຈາລະນາຄັກແນ່. ເວົ້າງ່າຍໆ ໃຫ້ເພິ່ງຄຳສອນຂອງພະເຈົ້າ. ຖ້າວ່າໄດ້ຍິນພີ່ນ້ອງຄຣິສຕຽນທີ່ສອນສູ່ຟັງ, ອ່ານພະຄຳພີສູ່ຟັງ ຫຼື ກ່າວຄຳພະຍານສູ່ຟັງ, ຢ່າສູ່ຟ້າວແລ່ນໜີ, ຢ່າສູ່ຟ້າວປະຕິເສດ. ຈົ່ງຟັງເບິ່ງສາກ່ອນ ວ່າເລື່ອງທີ່ເພິ່ນກ່າວມານີ້ປະສົບກັບຄວາມຈິງຢູ່ໃນຊີວິດຢ່າງໃດ ເປັນແນວໃດ. ໂອເຄ ອັນນີ້ແມ່ນສຳຄັນເດີ. ຂ້າພະເຈົ້າຈຶ່ງຢາກເຕືອນພີ່ນ້ອງ ພະຄຳພີສຸພາສິດບົດທີ 14 ຂໍ້ທີ 12 ນີ້ແມ່ນ ໂອ້ ເຕືອນເຮັດໃຫ້ຈິດໃຈຂອງເຮົາຄິດເຖິງເດ້. ຕ້ອງພິຈາລະນາສາກ່ອນ ຢ່າສູ່ຟ້າວຕັດສິນໃຈເນາະ ກ່ຽວກັບເລື່ອງວຽກບ້ານການເມືອງ ກ່ຽວກັບເລື່ອງການປົກຄອງ ກ່ຽວກັບເລື່ອງຄວາມເຊື່ອຫຍັງໆກໍຕາມເນາະ ຢ່າສູ່ຟ້າວເຊື່ອຕົນເອງເນາະ ເພາະວ່າເພິ່ນບອກວ່າ ເຈົ້າເປັນຄົນຜິດຄົນບາບເດ້ເນາະ ແລ້ວມັນຊິນຳໄປສູ່ຄວາມຕາຍເດ້. ຈັ່ງຊັ້ນຕ້ອງພິຈາລະນາເດີ ໂອເຄ ວ່າອັນໃດຜິດອັນໃດຖືກ ຕ້ອງ ນຳເອົາຄຳສອນຕ່າງໆ ນຳເອົາຄຳພະຍານທີ່ເຮົາໄດ້ຍິນໄດ້ຟັງມາພິຈາລະນາ ໂອ້ ເປັນຈັ່ງຊີ້ເນາະ ແລ້ວກໍອ່ານພະຄຳພີບາດນີ້ ເປັນຫຼັກຖານເດ້ ພະຄຳພີນີ້ແມ່ນ evidence ເດ້ ທີ່ຈະນຳພາເຮົາໄປສູ່ຄວາມຈິງແນວໃດ ເປັນຫຼັກຖານທີ່ນຳພາເຮົາ. ຢາກໜູນໃຈພີ່ນ້ອງແທ້ໆ ຈັ່ງວ່າຂ້າພະເຈົ້າໜູນໃຈພີ່ນ້ອງທຸກໆເທື່ອເນາະ ກໍຄືຂໍ້ພະຄຳພີທີ່ພີ່ນ້ອງໄດ້ອ່ານໄປສຶກສາໄປ ຫຼືຂ້າພະເຈົ້າໄດ້ນຳອອກມາໃນທີ່ນີ້ກໍຕາມ ພີ່ນ້ອງກໍໃຫ້ນຳໄປອ່ານ ແລະ ສຶກສາເດີ. ບາດນີ້ ຄຣິສຕຽນຈະວາງທ່າທີຢ່າງໃດຕໍ່ອຳນາດການປົກຄອງເນາະ? ເພາະວ່າພວກເຮົານີ້ບໍ່ສາມາດຈະໜີໄດ້ໝົດທຸກຄົນ. ຍົກຕົວຢ່າງຄືຂ້າພະເຈົ້ານີ້ ອອກໜີມາໄດ້ ໂອເຄ ບໍ່ເປັນຫຍັງ. ແຕ່ສຳລັບພີ່ນ້ອງທີ່ຍັງຢູ່ກ່ຽວກັບເລື່ອງອຳນາດການປົກຄອງ ເຮົາຈະວາງທ່າທີແນວໃດຕໍ່ອຳນາດການປົກຄອງ? ເຮົາມີສັງເກດມີໃນພະຄຳພີຂໍ້ນີ້ ພີ່ນ້ອງອ່ານເລື້ອຍໆ. ອັນນີ້ຂ້າພະເຈົ້າຊິນຳພາພີ່ນ້ອງອ່ານຄືນອີກ. ເພິ່ນບອກວ່າທຸກໆຄົນຕ້ອງຍອມຢູ່ໃຕ້ສິດອຳນາດ authority ຂອງຜູ້ປົກຄອງ, ສິດອຳນາດຂອງຜູ້ປົກຄອງ, ຂອງການປົກຄອງ. ເພາະວ່າບໍ່ມີສິດອຳນາດໃດໆທີ່ເກີດຂຶ້ນມາໄດ້ ເວັ້ນເສຍແຕ່ພະເຈົ້າຊົງປະທານໃຫ້. ແລະ ພວກທີ່ມີສິດອຳນາດນັ້ນກໍແມ່ນພະເຈົ້າຊົງຕັ້ງຂຶ້ນນັ້ນເອງ. ສະແດງວ່າບາດເຮົາຈະຢູ່ພາຍໃຕ້ການປົກຄອງລະບົບໃດກໍຕາມ, ໃນເມື່ອເຮົາຫາກຢູ່ໃນການປົກຄອງຂອງລະບົບນັ້ນ, ໃຫ້ໝັ້ນໃຈເສຍວ່າບໍ່ມີການປົກຄອງອັນໃດທີ່ເກີດຂຶ້ນມາໄດ້ ນອກຈາກທີ່ພະເຈົ້າຈະຕັ້ງຂຶ້ນມາ ຫຼື ພະເຈົ້າໃຫ້ເກີດຂຶ້ນມາ. ຕັ້ງແຕ່ກີ້ຂ້າພະເຈົ້າກໍ ໂອ້ ກໍໜີຈາກບ້ານເມືອງມາກໍ ໂອ້ຍ ຄຽດຂົມຫຍັງຕ່າງໆ, ແຕ່ດຽວນີ້ບໍ່ແລ້ວ, ກໍມີແຕ່ອະທິຖານເຜື່ອ, ມີແຕ່ຂອບຄຸນສັນເສີນພະເຈົ້າ. ເວົ້າງ່າຍໆ ຖ້າຫາກວ່າບໍ່ມີການປ່ຽນລະບອບ ຂ້າພະເຈົ້າກໍບໍ່ໄດ້ມາຢູ່ພີ້ຊ້ຳ. ແຕ່ວ່າເຮັດໃຫ້ຂ້າພະເຈົ້າເຂົ້າໃຈວ່າ ການທີ່ເຫດການນັ້ນເກີດຂຶ້ນ ເພື່ອວ່າພະເຈົ້າຊິໄດ້ຕຽມຂ້າພະເຈົ້າເອງນີ້ ໃຫ້ໄດ້ພົບກັບພະອົງຢູ່ໃນຕ່າງປະເທດນີ້. ຄັນແມ່ນວ່າຂ້າພະເຈົ້າຍັງຢູ່ປະເທດລາວ, ຂ້າພະເຈົ້າອາດຈະແມ່ນໃຈແຂງກະດ້າງໄປເລີຍ. ເພາະວ່າແຕ່ກີ້ນີ້ມັກເຮັດນຳຜີ, ມັກເຮັດນຳພຸດຢ່າງເຄັ່ງຄັດທີ່ສຸດເນາະ. ແຕ່ກີ້ບໍ່ໄດ້ເຄີຍໄດ້ບວດ, ແຕ່ວ່າເຂົ້າໄປຮຽນຢູ່ໃນວັດເຖິງ 2-3 ປີ ເພາະສົນໃຈແທ້ກ່ຽວກັບເລື່ອງທາງທຳນີ້, ກໍເລີຍໝັ້ນໃຈໃນຄວາມເຊື່ອໃນສາສະໜາຂອງຕົນເອງ. ນີ້ບໍ່ສົນໃຈໃນເລື່ອງພະເຈົ້າ. ເອ ໃນເມື່ອຂ້າພະເຈົ້າເບິ່ງຄືນຫຼັງແລ້ວ ພະເຈົ້າມີໂຄງການສຳລັບຊີວິດຂອງຂ້າພະເຈົ້າ. ພະອົງຈຶ່ງໃຫ້ເຫດການຕ່າງໆນັ້ນເກີດຂຶ້ນ ເພື່ອຂ້າພະເຈົ້າເອງຈະໄດ້ມາພົບພະອົງຢູ່ໃນປະເທດທີສາມພີ້. ພີ່ນ້ອງທີ່ຮັກຂອງພະເຈົ້າ, ບາດນີ້ ພີ່ນ້ອງພວກເຮົາທີ່ຍັງຢູ່ບ້ານເມືອງເຮົາ ຕ້ອງເຂົ້າໃຈວ່າ ໂອ້ ພະເຈົ້າໃຫ້ເຮົາຢູ່ພາຍໃຕ້ອຳນາດການປົກຄອງນີ້ ບໍ່ແມ່ນບັງເອີນໃດ໋ ລະແມ່ນແຜນການຂອງພະເຈົ້າ. ນີ້ເດ້ ໜ້າທີ່ຂອງເຮົານະກໍຄືຕ້ອງຍອມຢູ່ໃຕ້ອຳນາດ ສິດອຳນາດການປົກຄອງ ເພິ່ນວ່າເນາະ. ຕ້ອງເຂົ້າໃຈວ່າ ຖ້າວ່າເຮົາເຮັດແນວນັ້ນ ແມ່ນເຮົາເຮັດຕາມນ້ຳພະໄທພະເຈົ້າເດ້. ເພາະສະນັ້ນ ເພາະວ່າໃຜກໍຕາມທີ່ຕໍ່ຕ້ານຜູ້ມີອຳນາດ ກໍເປັນການຕໍ່ຕ້ານພະເຈົ້າ ຜູ້ທີ່ພະເຈົ້າໄດ້ແຕ່ງຕັ້ງຂຶ້ນມາ ແລະ ພວກທີ່ຕໍ່ຕ້ານນັ້ນ ຕົນເອງກໍຈະໄດ້ຮັບການລົງໂທດ. ອັນນີ້ເພິ່ນເວົ້າຖືກເດ້ນີ້ພີ່ນ້ອງ. ຈື່ໄວ້ເດີພີ່ນ້ອງຄຣິສຕຽນເດີ. ຢ່າສູ່ໄປຈົ່ມວ່າຊື່ໆ ຈະຕ້ອງອ້ອນວອນເຜື່ອ ຈະຕ້ອງຮູ້ຈັກພາລະໜ້າທີ່ຂອງເຮົາເນາະ. ຈະດີຫຼືຮ້າຍກໍຕາມເນາະ ພະເຈົ້າມີໂຄງການໄວ້. ຈັ່ງຊັ້ນພວກເຮົາຕ້ອງໄດ້ເອົາໃຈໃສ່ ລະມັດລະວັງ ແລະ ຖ່ອມໃຈລົງເນາະ ແລ້ວກໍອະທິຖານເຜື່ອເພິ່ນ. ໃນທີ່ນີ້ເພິ່ນບອກໃຫ້ອະທິຖານເຜື່ອອີກເດ້ 1 ຕີໂມທຽວ ບົດທີ 2 ຂໍ້ທີ 1 ຫາທີ 2. ແລ້ວກ່ອນອື່ນໝົດ ເພິ່ນວ່າເຮົາຮ້ອງຂໍວ່າ ຈົ່ງພາກັນທຳການໄຫວ້ວອນຂໍ ແລະ ອະທິຖານ ແລະ ກະທູນຂໍເພື່ອຜູ້ອື່ນ ແລະ ຂອບພະຄຸນເພື່ອຄົນທັງປວງ. ຟັງຂ້າງໃນນີ້ ແລະ ເພື່ອພວກກະສັດແດ່ ແລະ ພວກຜູ້ທີ່ມີຕຳແໜ່ງສູງນຳ ເພື່ອວ່າພວກເຮົາຈະໄດ້ດຳເນີນຊີວິດຢ່າງງຽບໆ ແລະ ກະສະຫງົບສຸກໃນທາງທຳ ແລະ ໃນກຽດສັກສີທຸກປະການ. ຫັ້ນເດ້ ເພິ່ນບອກວ່າ ເຈົ້າຊິມັກຫຼືບໍ່ມັກກໍຢ່າເນາະ ໃນເມື່ອພະເຈົ້າຫາກອະນຸຍາດໃຫ້ເພິ່ນມີສິດອຳນາດເໜືອເຮົາແລ້ວ ໜ້າທີ່ຂອງເຮົາບາດນີ້ໃຫ້ອະທິຖານເຜື່ອ ເພາະວ່າລາງເທື່ອການທີ່ເພິ່ນເຮັດບໍ່ດີ ກະຊິຍ້ອນວ່າເພິ່ນບໍ່ທັນຮູ້ຈັກກັບພະເຈົ້າ. ເພາະວ່າຜູ້ໃດກໍຕາມ ໃນເມື່ອມີພະເຈົ້າຢູ່ໃນໃຈແລ້ວ ຜູ້ນັ້ນຈະເຕັມໄປດ້ວຍຄວາມຮັກຂອງພະອົງ ແລະ ຈະຮັກໄພ່ຟ້າປະຊາກອນ. ໃນເມື່ອເຮົາສັງເກດເຫັນວ່າ ໂອ້ ຜູ້ນີ້ເພິ່ນຍັງຂົ່ມເຫງຜູ້ນັ້ນ ຂົ່ມເຫງຜູ້ນີ້ ໂອ້ ອະທິຖານເພື່ອເພິ່ນ. ເຫດການທີ່ເປັນແນວນັ້ນກໍຍ້ອນວ່າເພິ່ນບໍ່ທັນຮູ້ພະເຈົ້າ. ມັນເປັນຈັ່ງຊັ້ນເດ້. ເວົ້າງ່າຍໆ ເຮົາອາດຈະບໍ່ມັກໃນການກະທຳ ຫຼື ນິໄສໃຈຄໍ ຫຼື ລະບົບການ ແຕ່ວ່າໃຫ້ຮັກເພິ່ນໂດຍສະເພາະ ເພາະວ່າພະເຢຊູຄຣິດກໍມາສິ້ນພະຊົນບົນໄມ້ກາງແຂນ ເພື່ອໄຖ່ເອົາເພິ່ນຄືກັນເດີ. ໃຫ້ອະທິຖານເຜື່ອເນາະ ໜ້າທີ່ຂອງເຮົາແນວນັ້ນໄດ໋ພີ່ນ້ອງເອີຍ. ໂອເຄ ເຮົາຊິເບິ່ງໃນຂໍ້ຕໍ່ໄປ. ເພິ່ນບອກວ່າ ຈົ່ງເຕືອນສະຕິພວກເຂົາ ໃນຕີໂຕບົດທີ 3 ຂໍ້ທີ 1 ຫາທີ 2 ເນາະ ໃຫ້ຢູ່ໃຕ້ບັງຄັບຜູ້ປົກຄອງທັງຫຼາຍ ແລະ ຜູ້ທີ່ມີສິດອຳນາດ ໃຫ້ນ້ອມຟັງ ແລະ ມີໃຈພ້ອມທີ່ຈະເຮັດຄຸນງາມຄວາມດີທຸກປະການ. ນີ້ເດ້ ພີ່ນ້ອງທີ່ຮັກຂອງພະເຈົ້າ ໂຕນີ້ແມ່ນສຳຄັນເດີ. ພີ່ນ້ອງຄຣິສຕຽນນີ້ຈະຕ້ອງ ກາຍ 100% ຮ່ວມໄມ້ຮ່ວມມືນຳອຳນາດການປົກຄອງ ໃນການຊ່ວຍເຫຼືອຊຶ່ງກັນແລະກັນ ໃນການສ້າງສາເນາະ ບ້ານເມືອງ ເຊັ່ນວ່າປູທາງເຂົ້າບ້ານບໍ ປຸກສາລາລວມບໍ ຫຍັງຕ່າງໆເນາະ ແລະກະຮ່ວມໄມ້ຮ່ວມມືກັບເພິ່ນ ຊ່ວຍດູແລຄົນທຸກຍາກຂັດສົນ ນີ້ເດ້. ບາງຄັ້ງນະ ເຮົາອາດຈະບໍ່ມັກຢູ່ໃນລະບົບການປົກຄອງ ການປາກເວົ້າຂອງສ່ວນບຸກຄົນກໍຕາມ ບໍ່ເປັນຫຍັງ ເພິ່ນວ່າ ແຕ່ວ່າໜ້າທີ່ຂອງເຮົາໃນຖານະທີ່ເປັນລູກຂອງພະເຈົ້າ ຈົ່ງດຳເນີນຊີວິດໃຫ້ເປັນແສງສະຫວ່າງ ໃຫ້ພວກເພິ່ນໄດ້ເຫັນເສັ້ນທາງນັ້ນ ໄດ້ມາເຖິງພະເຈົ້າ ເຫັນຄວາມຮັກຂອງພະອົງ ໃຫ້ເຫັນອົງພະເຢຊູຄຣິດຢູ່ໃນຊີວິດເຮົາ ນັ້ນກໍຄືຕ້ອງຮ່ວມໄມ້ຮ່ວມມືກັບເພິ່ນໃນການສ້າງຄຸນງາມຄວາມດີ ຢ່າໃຫ້ເຂົາໝິ່ນປະໝາດໃຜຈັກຄົນ ຢ່າໃຫ້ເປັນຄົນມັກຜິດຖຽງກັນ ແຕ່ໃຫ້ເປັນຄົນທີ່ເອົາອົກເອົາໃຈ ສະແດງຄວາມອ່ອນສຸພາບແກ່ຄົນທັງປວງ. ວ້າວ ຂອບຄຸນສັນເສີນພະເຈົ້າໃນພະຄຳພີຂໍ້ນີ້ເນາະພີ່ນ້ອງ. ໂອເຄ ອັນເວົ້າເລື່ອງຖົກຖຽງນີ້ ຄັນຊິເວົ້າຢ່າງໜຶ່ງກໍຊິແມ່ນເລື່ອງການເມືອງ ເລື່ອງຫຍັງກໍຢ່າ ຢ່າຊິໄປຖົກຖຽງກັບຄົນໂງ່ ເພາະວ່າຜູ້ຢືນເບິ່ງເຂົາຊິບໍ່ຮູ້ວ່າໃຜແທ້ເປັນຄົນໂງ່. ໂອເຄ ຈັ່ງຊັ້ນໃນເມື່ອຫາກມີຄົນທີ່ວ່າເວົ້າຊູຊີໄປໃນທາງຜິດຫຍັງຕ່າງໆ ແລ້ວກໍບໍ່ຕ້ອງຖົກຖຽງ ບໍ່ຕ້ອງນ້ຳລິນ້ຳໄລ ແລ້ວກໍຕ້ອງເອົາແນວອື່ນມາເວົ້າມາວ່າກັນ ມັນບໍ່ເກີດຜົນອັນໃດ ເພາະການຖົກຖຽງກັນນີ້ມັນຈະນຳໄປສູ່ການຜິດຖຽງກັນເປັນໄດ້. ໂອເຄ ມາເບິ່ງອີກໃນຂໍ້ຕໍ່ໄປ 1 ເປໂຕ ບົດທີ 2 ຂໍ້ທີ 13 ຫາ 14 ເພື່ອເຫັນແກ່ອົງພະຜູ້ເປັນເຈົ້າ ບາດເພິ່ນວ່າ ທ່ານທັງຫຼາຍຈົ່ງຍອມຢູ່ໃຕ້ກົດລະບຽບກົດໝາຍທີ່ມະນຸດຕັ້ງໄວ້ທຸກຢ່າງ ບໍ່ວ່າຜູ້ນັ້ນຈະເປັນກະສັດໃນຖານະທີ່ເປັນຜູ້ມີສິດອຳນາດສູງສຸດ ຫຼືຈະເປັນຜູ້ປົກຄອງທີ່ກະສັດສົ່ງມາ ເພື່ອໃຫ້ລົງໂທດຜູ້ທີ່ເຮັດຊົ່ວ ແລະກໍເພື່ອຍົກຍ້ອງຜູ້ທີ່ເຮັດດີກໍຕາມ. ເວົ້າງ່າຍໆ ໜ້າທີ່ພວກທີ່ຮັກສາຄວາມສະຫງົບ ຕຳຫຼວດ ທະຫານ ຫຍັງຕ່າງໆເນາະ ອຳນາດການປົກຄອງສົ່ງມາໃຫ້ເຮັດນັ້ນເຮັດນີ້ ສັ່ງໃຫ້ເຮັດນັ້ນເຮັດນີ້ ເຮົາຈະຕ້ອງເປັນຜູ້ທີ່ຮ່ວມໄມ້ຮ່ວມມືກັບພວກເພິ່ນເນາະ. ໂອເຄ ອັນນີ້ແມ່ນໜ້າທີ່ຂອງພວກເຮົາເດີ. ບາດນີ້ກໍມີຄຳຖາມ ຖ້າເຂົາຫາກບັງຄັບໃຫ້ເຮັດຜິດຕໍ່ນ້ຳພະໄທພະເຈົ້າເດ ເຮົາຈະເຮັດແນວໃດ? ໂອເຄ ໃນຕອນນີ້ເຮົາຕ້ອງໄດ້ເຂົ້າໃຈຈັ່ງຊີ້ ໃຫ້ນຳເອົາຄຳເວົ້າຂອງອົງພະເຢຊູຄຣິດ ໃນເມື່ອພະອົງຊົງຢືນຢູ່ຕໍ່ໜ້າປີລາດ ປີລາດບອກວ່າ ເຈົ້າຊິບໍ່ເວົ້າຫຍັງບໍ? ເຮົາມີສິດປ່ອຍເຈົ້າໄດ໋ ເຮົາມີສິດອຳນາດເນາະ ສູງສຸດທີ່ຈະປ່ອຍເຈົ້າໄດ້ ບໍ່ໃຫ້ເຂົາຂ້າເຈົ້າຫຍັງຕ່າງໆ ຕອນນັ້ນ. ແຕ່ພະເຢຊູຄຣິດໄດ້ກ່າວໃນນີ້ ຟັງຄັກເດີ ໃນໂຍຮັນບົດທີ 19 ຂໍ້ທີ 11 ພະເຢຊູໄດ້ຕອບວ່າ ທ່ານຈະບໍ່ມີສິດອຳນາດເໜືອເຮົາຈັກປະການເລີຍ ເວັ້ນເສຍແຕ່ວ່າສິດອຳນາດນັ້ນຈະຊົງປະທານໃຫ້ແກ່ທ່ານຈາກເບື້ອງເທິງ. ຍ້ອນເຫດຜົນອັນນີ້ ຜູ້ທີ່ມອບເຮົາໄວ້ໃຫ້ແກ່ທ່ານນັ້ນມີຄວາມຜິດບາບໃຫຍ່ກວ່າ. ໃນທີ່ນີ້ທີ່ຂ້າພະເຈົ້າຢາກເນັ້ນໜັກນັ້ນກໍຄື ເວົ້າງ່າຍໆ ເຖິງແມ່ນວ່າຜູ້ປົກຄອງ ຫຼື ຜູ້ນຳປະເທດ ຫຼື ໃຜກໍຢ່າທີ່ມີສິດອຳນາດເໜືອເຮົາປານໃດກໍຕາມ ແຕ່ວ່າສິດອຳນາດອັນນັ້ນແມ່ນໄດ້ມາຈາກພະເຈົ້າ. ຍ້ອນຄືແນວນັ້ນ ພະເຈົ້າຈະຕ້ອງຢູ່ເໜືອເຂົາ. ຖ້າຫາກວ່າເຂົາຫາກບອກ ຫຼື ສັ່ງໃຫ້ຜິດຕໍ່ນ້ຳພະໄທພະເຈົ້າ, ເຮົາມີໂອກາດທີ່ຈະອະທິບາຍສູ່ເຂົາຟັງວ່າສິ່ງໃດທີ່ເຮົາເຮັດໄດ້ ແລະ ສິ່ງໃດທີ່ເຮົາເຮັດບໍ່ໄດ້ ແລະ ເຮົາກໍບໍ່ເຮັດໃນສິ່ງທີ່ຜິດຕໍ່ນ້ຳພະໄທ. ຍ້ອນຄືແນວນັ້ນ ບາດນີ້ ຢູ່ໃນພະຄຳກິດຈະການບົດທີ 5 ຂໍ້ທີ 29 ທ່ານຝ່າຍເປໂຕກໍໄດ້ກັບເຫຼົ່າອັກຄະສາວົກອື່ນໆ ໄດ້ຕອບພວກເຂົາໃນເມື່ອເຂົາໄດ້ຈັບເປໂຕໄປເນາະ ໄປແລ້ວກໍບອກວ່າບໍ່ໃຫ້ປະກາດໃນພະນາມຂອງພະເຢຊູອີກຕໍ່ໄປ ຫຍັງຕ່າງໆ. ຟັງຄັກ ເປໂຕຕອບວ່າແນວໃດ? ພວກຂ້າພະເຈົ້າຈຳເປັນຈະຕ້ອງຟັງຄວາມພະເຈົ້າຫຼາຍກວ່າຟັງຄວາມມະນຸດ. ອັນນີ້ ຍ້ອນຄືແນວນັ້ນ ພີ່ນ້ອງຂອງພວກເຮົາ ໃນເມື່ອ ເວົ້າງ່າຍໆ ຖ້າເຮັດສິ່ງອື່ນທີ່ບໍ່ໄດ້ພົວພັນກ່ຽວກັບເລື່ອງການນະມັດສະການ ທີ່ບໍ່ໄດ້ພົວພັນກ່ຽວກັບເລື່ອງທີ່ຜິດຕໍ່ນ້ຳພະໄທພະເຈົ້ານະ ເຮົາຮ່ວມມືກັບເຂົາເຈົ້າໄດ້ ເຊັ່ນວ່າການສ້າງສາບໍ ຊ່ວຍເຫຼືອຄົນຍາກຈົນບໍ ມີຄົນທຸກລຳບາກ ເຊັ່ນວ່າມີເລື່ອງໄຟໄໝ້ ເລື່ອງນ້ຳຖ້ວມບໍ ຫຍັງຕ່າງໆ ເຮົາກໍບໍລິຈາກຊ່ວຍເຫຼືອ ໃນຖານະທີ່ມະນຸດດ້ວຍກັນ. ແຕ່ຄັນແມ່ນເພິ່ນບອກວ່າ ພວກເຈົ້າຕ້ອງເຊົາເຊື່ອພະເຈົ້າເດ້ ຕ້ອງເຊັນໜັງສືນີ້ ເຊົາເຊື່ອຫຍັງຕ່າງໆ ໂອ້ ອັນນັ້ນໝູ່ຂ້ານ້ອຍເຮັດບໍ່ໄດ້. ເພາະວ່າອົງພະເຢຊູຄຣິດເອົາແທ້ກັບໝູ່ຂ້ານ້ອຍ. ພະອົງຊົງສະຫຼະຊີວິດຂອງພະອົງສິ້ນພະຊົນບົນໄມ້ກາງແຂນເພື່ອແທ້. ພະອົງບໍ່ໄດ້ປະຕິເສດໝູ່ຂ້ານ້ອຍ, ຊິໃຫ້ໝູ່ຂ້ານ້ອຍປະຕິເສດພະອົງໄດ້ແນວໃດ? ໂຕນີ້ແມ່ນໝູ່ຂ້ານ້ອຍເຮັດບໍ່ໄດ້ແລ້ວ. ຟັງຄັກເດ້ນີ້. ບາງຄັ້ງເພິ່ນຈະວ່າ ໂອ້ ເຮົາເຂົ້າໃຈບໍ່ເປັນຫຍັງເດີ. ບາງຄັ້ງເພິ່ນຈະຂົ່ມເຫງຕໍ່ໄປ. ປ່ອຍໃຫ້ເພິ່ນຂົ່ມເຫງ ໃຫ້ເຮົາໄດ້ຮ່ວມກັບຄວາມທົນທຸກຂອງອົງພະເຢຊູຄຣິດ. ໂຕນີ້ບໍ່ໄດ້ໝາຍຄວາມວ່າເຮົາຂັດຂືນອຳນາດຂອງເພິ່ນ, ແຕ່ວ່າເຮົາບໍ່ຢາກຂັດຂືນນ້ຳພະໄທຂອງພະເຈົ້າ. ນີ້ ໂຕນີ້ແມ່ນສຳຄັນ. ຟັງຄັກໃນທີ່ນີ້ ທີ່ເພິ່ນບອກກໍຄືຢູ່ພາຍໃຕ້ອຳນາດການປົກຄອງ, ແຕ່ຢ່າລືມ ຖ້າຫາກວ່າສິ່ງໃດຫາກຂັດຕໍ່ນ້ຳພະໄທຂອງພະເຈົ້າ, ເຮົາມີໂອກາດອະທິບາຍໃຫ້ເພິ່ນຟັງໄດ້, ຖືວ່າເປັນຂອງຄະລຳຂອງເຮົາ, ນັ້ນກໍຄືເຮົາເຮັດໃນສິ່ງນັ້ນບໍ່ໄດ້ ເພາະວ່າມັນບໍ່ເປັນທີ່ຖວາຍກຽດໃຫ້ກັບພະເຈົ້າ. ໂອ້ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຢາກໜູນໃຈພີ່ນ້ອງຂະໜາດນີ້. ຈັ່ງຊັ້ນໃນຕອນທ້າຍນີ້ເນາະ, ຍ້ອນວ່າທັງຄອບຄົວຢູ່ທາງບ້ານ, ທັງເອື້ອຍ, ທັງນ້ອງສາວ, ທັງຫຼານ, ພວກລູກຫຼານຈະໄດ້ພາກັນຈັດງານຂອບຄຸນພະເຈົ້າ ລະນຶກເຖິງພໍ່ແມ່ໂດຍສະເພາະ ແລະກໍຍາດຕິພີ່ນ້ອງທີ່ໄດ້ລາຈາກໄປ. ຂ້າພະເຈົ້າເອງກໍຢາກຝາກສຽງເພງນີ້ເນາະ ເປັນທີ່ລະບາຍຢູ່ໃນຈິດໃຈຂອງຂ້າພະເຈົ້າ, ເພາະວ່າໃນປີ 1996 ຂ້າພະເຈົ້າໄດ້ມີໂອກາດໄດ້ເມືອຢ້ຽມບ້ານເກີດເມືອງນອນ ແລະ ຕໍ່ມາກໍມີໂອກາດໄດ້ເມືອຫາພໍ່ແມ່ ຢ້ຽມເພິ່ນຫຍັງຕ່າງໆ. ໃນເມື່ອພວກເພິ່ນທັງສອງໄດ້ຈາກໄປແລ້ວ ກໍໄດ້ເອົາຮູບເອົາຮອຍຂຶ້ນມາເບິ່ງ ກໍຄຶດຮອດເພິ່ນຫຍັງຕ່າງໆ. ເຖິງວ່າພີ່ນ້ອງບາງທ່ານໄດ້ຍິນໄດ້ຟັງແລ້ວກໍຕາມ, ຂ້າພະເຈົ້າກໍຢາກນຳເພງນີ້ມາສະເໜີພີ່ນ້ອງອີກເນາະ. ຂໍໃຫ້ພະເຈົ້າໄດ້ຮັບກຽດພີ່ນ້ອງເນາະ. ເປັນການລະບາຍຢູ່ໃນຈິດໃຈຂອງຂ້າພະເຈົ້າ. ພາບເກົ່າບັນເທົາໃຈ. ຄິດເຖິງພໍ່ແມ່ທີ່ລາລາໄປ ຄຸນຄວາມດີຍັງຝັງຢູ່ໃຈ ສຸດອາໄລຄິດເຖິງພວກເຈົ້າ ເບິ່ງພາບຄືນຫຼັງ ພໍ່ແມ່ຍັງອົບອຸ່ນພວກເຮົາ ຄັ້ງໜຶ່ງຕອນລູກເມືອລາວ ພາບເກົ່າໆເຕືອນໃຫ້ຊົງຈຳ ຫວນຄືນອະດີດ ເມື່ອລູກໄປຫາ ພົບພໍ່ແມ່ຢູ່ໃນຖຽງນາ ປາດຖະໜາຄອຍເຮົາເຊົ້າຄ່ຳ ເພາະວ່າວັນນີ້ ຄົງຈະມີຂ່າວດີຕິດຕາມ ວັນນັ້ນພະເຈົ້າຊົງນຳ ໃຫ້ເຮົາພົບກັນຊົ່ວຄາວ 1996 ແມ່ໂບກຍົກມືອຳລາ ສ່ວນລູກກໍເຊັດນ້ຳຕາ ສັ່ງມານດາອຸລາແສນເສົ້າ ພໍ່ກໍຢືນລໍ ຍໍມືອວຍພອນໃຫ້ເຮົາ ພໍ່ສັ່ງໃຫ້ກັບມາລາວ ກັບບ້ານເຮົາຢ້ຽມຢາມອີກຫົນ ເຫັນພາບເກົ່າໆ ບັນເທົາຈິດໃຈ ເຖິງພໍ່ແມ່ໄດ້ລາລັບໄປ ລູກຈຳໄວ້ຄຸນເຫຼືອລົ້ນ ພໍ່ແມ່ທັງສອງ ຍັງປະຄອງໃຈລູກທຸກຄົນ ລູກເອງຈະຂໍສູ້ທົນ ຈົນພົບພໍ່ແມ່ຊົ່ວນິດນິລັນ. ທີ່ພໍ່ແມ່ຍັງຢູ່ນຳ ຢ່າລືມ. ນິດນິລັນ. ເອເມນ ສັນລະເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ສຳລັບມື້ນີ້ກໍເອົາລົງສ່ຳນີ້ເນາະ. ຂໍໃຫ້ພະເຈົ້າໄດ້ຊົງຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ, ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ອາເມນ. ສະບາຍດີ.